ຮຸ່ງຢູ່ບໍ່ເດ້. ນີ້ດອກເນາະ ເຄື່ອງຄົບ ວັດຖຸດິບຄົບ ມີຫຍັງນີ້ມ່ວນເຮັດຢູ່ເຮັດກິນພີ່ນ້ອງເອີຍ. ກະທຽມມາກ່ອນພີ່ນ້ອງເນາະ ຈະໄດ້ຫອມໆ. ພີ່ນ້ອງເອີຍ ໄດ້ໄປໃສມື້ນີ້ກໍໄດ້ເນາະ ມາຈາກຕະຫຼາດມື້ກີ້ນີ້ ໄປຊື້ໝູບົດກັບຜັກບຸ້ງກັບບັກຖົ່ວມາໄວ້ເຮັດຂອງຢູ່ຂອງກິນພີ່ນ້ອງເອີຍເນາະ. ນີ້ຊື້ມາເນາະ ບໍ່ໄດ້ໄປໃສມື້ນີ້ກໍໄດ້ ຊື້ແຊ່ຕູ້ໄວ້ ຜັດຜັກບຸ້ງໃສ່ໝູສັບກໍແຊບໄດ໋ ແລ້ວກໍມີເຫັດເຟືອງນຳພີ່ນ້ອງເອີຍເນາະ. ເຄິ່ງໂລເທົ່າໃດເຈົ້າວ່ານີ້? ຫຶ? 30 ໃຫ້ໂອກາດອີກບາດໜຶ່ງ. 20 ພັນ. ໂອ້ໂຕ ດູຖູກເລີຍ 60 ພັນພຸ້ນ. ໂອ້ ແພງແທ້ 60 ພັນພີ່ນ້ອງ ສ່ຳນີ້ເນາະ ເປັນເງິນບາດກະ 100 ພໍດີນີ້ ສ່ຳນີ້. ເພິ່ນມີເຫັດຫຼາຍຢ່າງຢູ່ໃດ໋ເນາະ. ຫາກມາເພິ່ນກໍຢູ່ພຸ້ນ ຢູ່ກຸງເທບກໍມັກກິນຜັດເຫັດເຟືອງ ເຫັດເຟືອງບໍ່ ເຫັດຟາງ ເຫັດເຟືອງນີ້ແຫຼະ ໃສ່ໝູພີ່ນ້ອງເອີຍເນາະ. ນີ້ກໍຖືໂອກາດລອງໄມໃໝ່ແດ່ພີ່ນ້ອງເອີຍເນາະ ທາງບ່າວບຸນສາລະວັນເພິ່ນ ໃຫ້ຢືມ ໃຫ້ຢືມໃຊ້. ເອົາກະເປົາມາເບິ່ງດູຫາ ເດ້ໆ ເປັນກ່ອງເນາະ ຊິເຮັດອັນ ຊິໃຫ້ອັນທາງອັນ ຊິແມ່ນ ຫັ້ນເດ້ ໃຫ້ມາເບິ່ງພີ່ນ້ອງເອີຍເນາະ. ນີ້ ເບິ່ງ ເຫັນຢູ່ບໍ່ເນາະພີ່ນ້ອງເອີຍເນາະ. ມືດບໍ່ຈັກ ທາງປ້າກໍມາພໍດີພີ່ນ້ອງເອີຍເນາະ. ມີສອງອັນພີ່ນ້ອງເອີຍເນາະ ເຫັນຢູ່ບໍ່ອ້າຍເຕີ? ເຫັນຢູ່ ໂດຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຢູ່ເຮືອນພີ່ນ້ອງ ບໍ່ໄດ້ໄປໃສ ໄປອັນ ຫາແມ່ຕຸ້ຍເພິ່ນເນາະ ອັນເພິ່ນແມ່ຂອງອັນບ່າວຈັນນ້ອຍໆ. ໂດຍເນາະ ໄປອັນແກງກະລອກ ທາງອັນລຸງເພິ່ນຊື້ມາມື້ຄືນນີ້ຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ມີຄູ່ໜຶ່ງພີ່ນ້ອງເອີຍເນາະ ແຕ່ອັນນີ້ເສຍ ເພິ່ນ ບ່າວບຸນເພິ່ນຊື້ ຫາຊື້ບໍ່ໄດ້ເນາະ. ເພິ່ນວ່າຂອງເຈົ້າເປັນຕູດໄປໄດ້ ເພິ່ນວ່າຂອງຂ້ອຍມີຢູ່ໄດ໋ຢູ່ເຮືອນ ເພິ່ນວ່າ ມີແຕ່ອັນຂອງໄທອັນ iOS ແລ້ວວ່າ ພໍດີເລີຍເພິ່ນວ່າ ແຕ່ໃນເຮືອນມີຢູ່ ຊິລອງເອົາມາໃຫ້ໃຊ້ເພິ່ນເບິ່ງ ເພິ່ນວ່າເນາະ. ໂດຍ ມີເງິນຈັ່ງຊື້ເອົາຕິ ມີເງິນຈັ່ງຊື້ເອົາ. ກະໄປຊື້ອັນຂອງກິນມາແຕ່ຕະຫຼາດມື້ນີ້ພີ່ນ້ອງເອີຍເນາະ ຕະຫຼາດເຊໂນ. ໄດ້ໝູບົດກັບຜັກບຸ້ງກັບເຫັດເຟືອງ ແລ້ວກະຖົ່ວ ກໍກິນໄດ້ຫຼາຍມື້ຢູ່ດອກເນາະ. ບົດກໍບໍ່ຊື້ອັນ CP ເນາະ CP ອັນ ມັນຈັ່ງເປັນຕາກິນແດ່ ມັນບົດກະດູກເບິດເລີຍ ຂ້ອຍລະບໍ່ມັກ. ອັນນີ້ແຫຼະແຊບ ແຄວຊຽມເນາະ ກະດູກ. ມັນບົດແບບເປັນໂຕເລີຍ. ເປັນຫຍັງ ກໍເປັນເນື້ອຢູ່ເນາະ. ວ່າຊິກິນຜັດກະເພົາ ບັດໃບກະເພົາ ບັດຈັກບໍ່ມີບໍ່ ເຈົ້າເພາະວ່າບໍ່ມັກຜັດກະເພົາ ຜັດໃສ່ ຂ້ອຍກິນເຝີເຂົ້າປຽກຊ່ວງຢູ່ໜ້າແມ່ຕຸ້ຍນີ້ ແກງກໍໄດ້ເດ້ນີ້ ເພາະວ່າຜັກອັນເພິ່ນໃຫ້ມານຳໄດ໋. ແກງ ແມ່ນ ແກງນະ ເຈົ້າຢາກກິນແກງ ກິນຜັດຈົນກວ່າເນາະ ເຂົ້າຫຸງເນາະ. ວ່າຊິກິນຫຍັງ ໂຕ ແທ້ມື້ນີ້ ເອົາໄປນຳແມ່ຕຸ້ຍບໍ່? ກໍມາແລ້ວ ມາແຕ່ເວັນພຸ້ນແຫຼະ. ຕຸກເພິ່ນຢາກນອນ ແລ້ວພາເພິ່ນມານອນ ນອນຢູ່ພຸ້ນກໍບໍ່ ເບິ່ງເຕະພ້າເຕະມີດໄດ້ເຕີເນາະ. ຄືພົມເອົາໜໍ່ໄມ້ໃຫ້ຫັ້ນນະ ໃຊ່ ນາງໃຫ້ ແຕ່ບໍ່ມີເຄື່ອງແກງແລ້ວ. ເນາະ ພໍດີວ່າບ່າວເພິ່ງກໍເຫັນຢູ່ໃດ໋ ກອງຈັກຊິຈັກພັນ 10 ພັນບໍ່ ກອງນ້ອຍໆດອກ. ໄປຕະຫຼາດແລງມື້ກີ້ນີ້ກໍບໍ່ໄດ້ຄິດວ່າຊິຊື້ມານະ ວ່າຊິຊື້ມາຢູ່ວ່າ ໂອ້ຍ ວ່າມື້ອື່ນຊິໄດ້ແກງບໍ່ວະ ຍັງແຊ່ຕູ້ຢ້ານມັນແຂງຢູ່ ມັນມີຜັກຂະແຍະຢູ່. ເຊົ້າແລ້ວກໍຕອນທ່ຽງກໍແພງ. ໃຊ່ລູກລະ ປ້າລຸງວ່າ ອັນບ່າວເພິ່ງເຮັດແນວໃດ ອັນຄືພໍ່ແທ້ວ່າຊະ. ບອກປ້າລຸງດູເນາະລູກລະ ເນາະ ບ່າວເພິ່ງກໍບອກບໍ່ຖືກປ້າລຸງເລີຍເນາະ. ຫາກຍັງບໍ່ທັນຕອບຄອມເມັນເພິ່ນຢູ່ພີ່ນ້ອງເນາະ ໂທລະສັບແບັດເບິດເນາະ. ເຮັດໄດ້ຄືພໍ່ເທາໂດນ. ອຸ້ຍ ປະຊິໃຫ້ໄດ້ເນາະ ເອົາກະເປົາມາເບິ່ງຫາ ຈິບກະເປົາໃຫ້ນະ. ໜັກນີ້ ມີຫຍັງ ມີແຕ່ອັນ ໜັກແທ້ ນ້ຳຫອມນີ້ແຫຼະ ນ້ຳຫອມລຸງເພິ່ນໃຫ້ໃຊ້ພີ່ນ້ອງເນາະ. ຫອມແທ້ເນາະ. ຈະມີຫຍັງໃນກະເປົາ ເງິນຄຳກໍບໍ່ມີເນາະ ວ່າບໍ່ມີກໍບໍ່ໄດ້ພີ່ນ້ອງເນາະ. ມີອັນ ທາງອັນ ແມ່ອາລິສາ ແມ່ຮັກຂອງນ້ອງວິເພິ່ນ ພີ່ນ້ອງເນາະ. ເພິ່ນມອບເງິນໃຫ້ທາງບ່າວເຜິ້ງ ໃຫ້ທາງລຸງຈັນໃຫ້ 1,000 ບາດ ພີ່ນ້ອງເນາະ. ກະຊິພໍໄດ້ອັນໃຊ້ສອຍຊື້ແພມເພີດໃຫ້ລູກຢູ່ ພີ່ນ້ອງເນາະ. ເບິດແລ້ວບໍ່ນົມ? ຍັງຢູ່ໜ້ອຍໜຶ່ງ. ກະວ່າໄດ້ອີກຈັກມື້? ກະບໍ່ໄດ້ເລີຍ ກິນຕະຫຼອດເນາະ. ກິນໄດ້ເລີຍ. ທາງແມ່ອາລິສາເພິ່ນເນາະ ຢູ່ຝັ່ງໄທ ແຕ່ວ່າເພິ່ນໄປຢູ່ທາງຕ່າງປະເທດ ພີ່ນ້ອງເນາະ. ຕອນແລກເພິ່ນກະ ເພິ່ນເປັນຄົນໄທບໍ່? ໂດຍ. ນຶກວ່າເປັນຄົນບ້ານເຮົານີ້ນະ. ເພິ່ນເປັນຄົນໄທ ເພິ່ນວ່າເນາະ. ຄັນວ່າເພິ່ນຈຳບໍ່ຜິດເດ້ ພີ່ນ້ອງເນາະ. ຂໍຂອບອົກຂອບໃຈແມ່ອາລິສາຫຼາຍໆເດີເນາະ ທີ່ມອບເງິນໃຫ້ບ່າວເຜິ້ງ ພໍໄດ້ໃຊ້ໄດ້ສອຍ ພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆເນາະ. ໃຫ້ຢູ່ດີມີແຮງ ຄວາມເຈັບສູ່ໄດ້ ຄວາມໄຂ້ສູ່ມີເດີ ແມ່ອາລິສາເນາະ. ເພິ່ນກະຊ່ວຍເຫຼືອອັນທາງນ້ອງວິເພິ່ນຕະຫຼອດເດ້ ພີ່ນ້ອງເນາະ. ທາງນ້ອງປ້ານຳບໍ່? ໂດຍໆ. ອັນນີ້ເອົາໃຫ້ທາງອັນແມ່ນ້ອງອິນເຕີໄວ້ຊື້ນົມເນາະ. ໂອ້ຍ ມື້ຂຶ້ນເຊໂປນກະຊິໄດ້ເອົາຄືເກົ່າ ພີ່ນ້ອງເອີຍເນາະ. ຢູ່ດີມີແຮງ. ຄັນຊິໃຫ້ ຄັນຊິໃຫ້ ຝາກໄວ້ຊື່ໆວ່າແມ່ນລາວຊິໃຫ້ເລີຍ. ເນາະ ກໍໄວ້ໃຊ້ໄວ້ສອຍນີ້ແຫຼະເນາະ. ເອົາ ຂອບອົກຂອບໃຈທາງແມ່ເພິ່ນຫຼາຍໆເນາະ ແມ່ອາລິສາເນາະ. ໂດຍເນາະ. ສຸຂະພາບຮ່າງກາຍແຂງແຮງເດີເນາະ. ໂດຍເນາະ ລ່ຳລວຍ. ທາງລູກບໍ່ມີຫຍັງຕອບແທນເນາະ ມີແຕ່ຄຳເວົ້າຄຳຈາ ຄຳອວຍພອນນີ້ແຫຼະເນາະ. ໂດຍ ອ້າວ ມັນອັນແບັດກໍຊິເບິດ ຊິພາເອົາໄປອັນເຮັດຂອງຢູ່ຂອງກິນກ່ອນ ພີ່ນ້ອງເນາະ. ໄປຊະ ເລື່ອງມັນຊິຄ່ຳ ຖືໄວ້ກ່ອນ ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີ. ຂອບໃຈທາງບ່າວບຸນເພິ່ນນຳ ພີ່ນ້ອງເອີຍເນາະ ທີ່ໃຫ້ຢືມໄມ້ໃຊ້. ທາງບ່າວເຜິ້ງກໍຊິພະຍາຍາມເຮັດອອກມາໃຫ້ດີທີ່ສຸດ ພີ່ນ້ອງເອີຍເນາະ ສ່ຳທີ່ບ່າວເຜິ້ງເຮັດໄດ້ເນາະ. ເມື່ອກ່ອນນະ ຢ້ານວ່າມີຄຳເວົ້າຄຳວ່າ ໂອ້ ຕິເນາະ ບໍ່ມີໄມ ສຽງມັນດັງກອກໆແກກໆເນາະ. ກະລຸ້ນເບິ່ງໄປນຳກັນລອບນີ້ເນາະ ຫາກບໍ່ຮູ້ມື້ໃດຊິໄດ້ຂຶ້ນໄປອີກ. ໃຊ້ຢູ່ນີ້ເດ້ນີ້ ໃຊ້ຢູ່ ເນາະ ຫາກໃຊ້ຂ້າງໜຶ່ງເນາະ. ລອງແລ້ວບໍ່ ລອງແລ້ວບໍ່ກ່ອນນະ? ໂດຍ ລອງແລ້ວເດ້ ທາງເຮືອນແມ່ຕຸ້ຍເພິ່ນ ໃຊ້ເຄິ່ງຄລິບໄດ໋. ທາງອັນລຸງວ່າ ໄມ້ບ່າວບຸນນັ້ນ ບາງທີກະຄືຄົນໃບ້ນີ້ແຫຼະເນາະ ໄດ້ເຫັນແຕ່ພາບ ແຕ່ວ່າສຽງບໍ່ມີ ແຕ່ວ່າເປັນຄືກັນ ຈັກພີ່ນ້ອງສ່ອງເບິ່ງກ່ອນເນາະ. ໂລ ໂລ ໂອ້ ໄດ້ຢູ່ເນາະ. ອັນສັນຍານໄມເພິ່ນເຕັ້ນຢູ່ເນາະ ອີກຂ້າງໜຶ່ງກໍໃຊ້ໄດ້ໂອເຄເລີຍພີ່ນ້ອງເນາະ. ຂອງກໍຍັງໃໝ່ໆເດ້ພີ່ນ້ອງ ທໍ່ແຕ່ຕູ້ໄທຊີເພິ່ນພັງຊື່ໆເນາະ. ອັນນີ້ເພິ່ນພັງຊື່ໆ ເຫັນບໍ່ພີ່ນ້ອງເນາະ. ຂອບມຸກຂອບໃຈທາງບ່າວບຸນສາລະວັນທີ່ໃຫ້ຢືມໃຊ້ຢືມສອຍກ່ອນພີ່ນ້ອງເອີຍເນາະ. ພຸ້ນແຫຼະ ບາດໄດ້ບາດມີພຸ້ນແຫຼະເນາະ ບ່າວບຸນເດ້. ໄປ ເຮົາກໍໄດ້ເວົ້າກັນຫຼາຍຍາຍຫ່າງ ພາໄປເຮັດຂອງຢູ່ຂອງກິນກ່ອນ ເລີ່ມຫິວເຂົ້າແລ້ວພີ່ນ້ອງເອີຍເນາະ. ແກງເອົາບໍ່ເຫັດຟາງ? ເຈົ້າຊິແກງບໍ່? ຄຳເຈົ້າບໍ່ແກງ ຂ້ອຍຊິແກງ. ແກງໂລດ ຂ້ອຍຊິຜັດ. ຢ້ານວ່າເຈົ້າຊິຜັດ ຜັດກໍບໍ່ເບິດດອກຕິ. ບໍ່ວ່າຊິຜັດໃສ່ຜັກບຸ້ງກໍໄດ້ ເຈົ້າຢາກເຈົ້າແກງຜັກເພິ່ນກໍມີໃຫ້ເດ້ນີ້. ແກງກໍເອົາໄວ້ຜັດມື້ອື່ນນຳແດ່ໜ້ອຍໜຶ່ງເນາະ. ສ່ຳນີ້ກໍພໍນີ້ ອັນນີ້ກໍແກງນີ້ ກິນສາມເທື່ອກໍໄດ້ເດ້ພີ່ນ້ອງເອີຍເນາະ. ໂອ້ຍເນາະ ເວົ້າປະຢັດແລ້ວ. ໜໍ່ໄມ້ນີ້ກໍຟັງເບິ່ງພີ່ນ້ອງເອີຍເນາະ. ມັນກໍຢ່າແລ້ວເນາະ ກິນຫຍັງຫຼາຍຢ່າງເດ້. ກໍຊິຜັດໃສ່ຜັກບຸ້ງນຳບໍ່ ມີບັກຖົ່ວກັບສາມຢ່າງພີ່ນ້ອງເອີຍເນາະ. ຜັກນີ້ ມີເຫັດເຟືອງ ແລ້ວກະຜັກບຸ້ງເນາະ 60 ພັນ 60 ພັນ ຜັກຖົ່ວ 10 ພັນກີບເນາະ ນີ້ 10 ພັນກີບ ອັນນີ້ 45 ພັນເນາະ ປະມານ 80 ບາດເນາະ 80 ບາດເນາະ 80 75 ບາດເນາະ. ວ່າຊິຊື້ອັນນັ້ນມານີ້ ຕອນເຊົ້ານະ ຕອນເຊົ້າເຂົ້າໄປເບິ່ງເນາະ. ກໍໄດ້ທາງແມ່ນ້ອງເທືອເພິ່ນອອກໄປສົ່ງລູກໄປໂຮງຮຽນ ນີ້ແຫຼະ ຂ້ອຍກໍຊິເຂົ້າໄປປ່ຽນສົ່ງເລີຍ. ໂດຍເນາະ ຊື້ສົ່ງມາໃສ່ບໍ່ໄດ້ເນາະ ອ້ວນຂຶ້ນແທ້. ບໍ່ໄດ້ ບໍ່ກິນເລີຍ ຫຼືວ່າສົ່ງມັນນ້ອຍເນາະ ສົ່ງໃສ່ແອວນ້ອຍ ກາງເກງແອວນ້ອຍເນາະ. ໄປພີ່ນ້ອງເອີຍ ໄປເຮັດຢູ່ເຮັດກິນກ່ອນ ເລີ່ມຫິວເຂົ້າແລ້ວບາດນີ້ເນາະ. ໄປ ໄປ ຄ່ຳມື້ແລ້ວ ອຶບ ໄປ ຢາກນອນບໍ່ລູກ? ໃສ ນອນບໍ່ລູກ? ໃກ້ແລ້ວນີ້ກໍຊິນອນແລ້ວເດ້ ເບິ່ງຊົງນີ້. ໃຊ່ລະ ສະບາຍດີປ້າລຸງແຫຼະ. ສະບາຍດີເດີ ສະບາຍດີ ສະບາຍດີ. ເອົາຖອດອອກໝວກອອກເດີ. ສະບາຍດີປ້າລຸງເອີຍ. ໃຊ້ຖອດໝວກປ້າລຸງເບິ່ງເດີ. ຫົວຮ້ອນຢູ່ບາດ. ບໍ່ມີຜົມນີ້ ມີຢູ່ຫາກຍັງບໍ່ຫຼາຍນະລູກ. ໃຊ້ເວລາປີໜ້າພີ້ ຍັງອັນນີ້ຢູ່ ຍັງບາງຢູ່. ໃຊ່ ບໍ່ລູກຈຸກ ລູກອິນເຕີ ຫາກະຕັດຜົມໃຫ້ລາວເທື່ອດຽວໄດ້ຕັ້ງແຕ່ລາວເກີດ. ຍັງບໍ່ຍາວເລີຍ ບໍ່ຍາວເລີຍ. ເນາະ ເຮັດແຄແມມຢູ່ດັງກະແຄແມມພີ່ນ້ອງເອີຍເນາະ. ໄປເຮັດກັບເຂົ້າກັບນ້ຳກ່ອນພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳ ໄປຫາອາບນ້ຳ ມັນຢູ່ມານອນກ່ອນມື້ນີ້ກໍໄດ້. ຕຽມອຸປະກອນ ຕຽມເຄື່ອງຮຽບຮ້ອຍແລ້ວເນາະ. ມີຖົ່ວ ມີເຫັດເຟືອງ ແລ້ວກະຫອມໃຫຍ່ ພິກ ກະທຽມເນາະ ໝູບົດ. ເຫຼືອແຕ່ດັງໄຟບາດນີ້ ຍັງບໍ່ທັນໄດ້ດັງໄຟພີ່ນ້ອງເອີຍເນາະ. ດັງໄຟກ່ອນ ຂໍອະນຸຍາດດັງໄຟແປັບໜຶ່ງພີ່ນ້ອງເອີຍເນາະ ແປັບດຽວເນາະ ເຮັດກັບເຂົ້າບໍ່ຍາກ. ເວັນນີ້ກະໄປຫຼິ້ນທາງເຮືອນອັນ ທາງນາແມ່ຕຸ້ຍເພິ່ນເນາະ ໄປພານ້ອງອີເຕີໄປຫຼິ້ນນຳອ້າຍວິນເນີ. ນີ້ຕອກຂອບຕາກັບຫາຫັກ ຕຳຫົວຕຳຄັງເທົ່ານີ້ພີ່ນ້ອງເອີຍ. ກໍຢອກຊື່ເດີພີ່ນ້ອງເອີຍເນາະ. ໄມ້ອີກແຫຼະ ໄມ້ທີ່ເພິ່ນບໍ່ໄດ້ໃຊ້ນີ້ເນາະ ໃນຂ້າງເຮືອນຂ້າງຊານນີ້ແຫຼະເນາະ ບໍ່ໄດ້ໃຊ້ວຽກໃຊ້ງານນີ້ກະເອົາມາເປັນດັງໄຟເລີຍຊະ. ບໍ່ໄດ້ມີອັນ ອີສັງກໍ ຂີ້ຊີບໍ່? ທາງນັ້ນແມ່ຕຸ້ຍມີຂີ້ຊີເດ້ພີ່ນ້ອງ. ເຮົາມີແຕ່ຢາງລົດ ເອົາຢາງລົດນີ້ແຫຼະດັງເອົາເນາະ. ຂີ້ຊີກໍດັງຄັກງ່າຍຢູ່ເດ້ພີ່ນ້ອງ ຕິດໄວ້ອີກ. ອັນນີ້ຄວັນເນາະ. ເນາະພີ່ນ້ອງ ລະຫວ່າງລໍໄປເກັບໃບກະເພົາກະຊິລວກເຫັດໄວ້ກ່ອນເນາະ ຢ້ານເວລາຜັດໃສ່ກັບໝູຢ້ານເພິ່ນບໍ່ສຸກເນາະ. ເອົາໃຫ້ຊົວໆເລີຍພີ່ນ້ອງເນາະ. ໄປ ຂໍອະນຸຍາດໄປເກັບໃບກະເພົາກ່ອນພີ່ນ້ອງເນາະ. ໃບກະເພົາກະຢູ່ນີ້ພີ່ນ້ອງເນາະ ຫຼັງບ້ານເນາະ. ເບິ່ງ ເຫັນຮຸ່ງຢູ່ບໍ່ເດ້? ນີ້ດອກເນາະ. ນີ້ພີ່ນ້ອງເອີຍ ນີ້ເລີຍໃບກະເພົາກໍໄດ້ເນາະ. ເບິ່ງກັນ ເກັບໃບກະເພົາກັນພີ່ນ້ອງເອີຍເນາະ. ຂໍອະນຸຍາດເກັບໃບກະເພົາແປັບໜຶ່ງເນາະ. ຖ້າວ່າເຄື່ອງຄົບ ວັດຖຸດິບຄົບ ມີຫຍັງນີ້ມ່ວນເຮັດຢູ່ເຮັດກິນພີ່ນ້ອງເອີຍ. ກະທຽມມາກ່ອນພີ່ນ້ອງເນາະ ຈະໄດ້ຫອມໆ. ກະທຽມຫອມກ່ອນພີ່ນ້ອງເນາະ ໜ້ອຍ. ໂອ້ ຄວັນຕະຫຼົບອົບອວນພີ່ນ້ອງເອີຍ. ນ້ອຍລືມໃສ່ພິກແລ້ວພີ່ນ້ອງເອີຍເນາະ. ຍັງໃສ່ນຳຫຼັງກໍໄດ້ເນາະ ມັນກໍຊິບໍ່ຢາກຫອມແລ້ວເນາະ. ແລ້ວແຕ່ຜູ້ໃດຖະໜັດເນາະພີ່ນ້ອງເອີຍ. ທາງບ່າວເຜິ້ງນີ້ວ່າ ພິກກັບກະທຽມນີ້ ຂົ້ວຫອມກ່ອນໜ້ອຍໜຶ່ງເນາະ ຜິດພາດໜ້ອຍໜຶ່ງເນາະ. ເອົາພິກລົງໄປຂົ້ວກ່ອນ ທັນຢູ່ດອກ. ເອົາໂລດເຮັດອີກ ຢ້ານວ່າສຸກບໍ່ຄັກ. ໂອ້ ລືມຫອມໃຫຍ່ໜ້ອຍ ນີ້ລືມແທ້ນີ້. ເອີຍ ເອົ້າ ກໍບໍ່ຫອມແລ້ວນີ້ເນາະ. ຊິຜັດຫອມໃຫຍ່ກັບອັນກະທຽມໃສ່ກັນ ຊິຫອມພີ່ນ້ອງເອີຍ. ລືມ ຟ້າວພີ່ນ້ອງເອີຍ ຫິວເຂົ້າ ຫິວເຂົ້າແລ້ວ. ນ້ຳຊິກ່ອນຈັກໜ້ອຍໜຶ່ງ. ມັກນ້ຳແບບມີນ້ຳນີ້ພີ່ນ້ອງເນາະ ຄຸກກັບເຂົ້າເຈົ້າ ຫອມໆ. ບາງຄົນກໍມັກແຫ້ງເດ້ພີ່ນ້ອງເນາະ ຜັດກະເພົາໝູສັບແຫ້ງໆ ມັກບາງຄົນ. ບ່າວເຜິ້ງນີ້ວ່າມັກແບບມີນ້ຳເນາະ ຄຸກກັບເຂົ້ານະ. ໃສ່ຫຼາຍໆໂລດ. ຊິບໍ່ເປັນແກງບໍ່ພີ່ນ້ອງ? ລ້ວແຕ່ມັກເນາະ. ມັກເຜັດ ມັກເຄັມ ມັກຈາງ ມັກນົວ ແນວໃດກໍໃສ່ເອົາ. ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະ. ໃສ່ຫຼາຍກໍບໍ່ດີ ທ່ຽວກິນແຕ່ນ້ຳເດ້ ນ້ຳຕານນະ. ທາງບ່າວເຜິ້ງກັບແມ່ນ້ອງອິນເຕີນີ້ ເຄມີເຂົ້າກັນຢູ່ ແຕ່ເລື່ອງກິນນີ້ ມັກເຜັດ ແຕ່ບໍ່ມັກກິນຫວານ. ດຽວຕີໃສ່ໜ້ອຍໜຶ່ງ ຊິເຄັມ. ນ້ຳປານີ້ ໃສ່ໜ້ອຍໜຶ່ງກ່ອນ. ຫົວລົງເລີຍບາດ. ເອົາໄວ້ໃສ່ເຂົ້າອີກກໍໄດ້ ເພາະເຮົາໃສ່ຖົ່ວຊື່ໆ. ຮຶບ ເສຍດາຍອັນບໍ່ໄດ້ຜັດຫອມໃຫຍ່ກັບກະທຽມກ່ອນພີ່ນ້ອງເນາະ. ຜິດພາດທາງເຕັກນິກໜ້ອຍໜຶ່ງພີ່ນ້ອງເອີຍເນາະ. ມື້ໜ້າເອົາໃໝ່. ເບິດເຂົ້າຖ້ວຍໃຫຍ່ແລ້ວແນວນີ້ພີ່ນ້ອງເອີຍ ແຊບ. ໃບກະເພົາແດງ. ໂອເຄໜ້ອຍ. ໂອ້ ຫຼາຍເດ້ພີ່ນ້ອງເອີຍ. ໂອ້ ເນາະ ເຫັນຢູ່ບໍ່ເນາະ? ເຕັມຖ້ວຍບັກໃຫຍ່ເລີຍພີ່ນ້ອງເອີຍ. ຂູດອອກຄັກເດ້ ຂອງດີມີໜ້ອຍເນາະ. ອື່ນຟັງເບິ່ງວ່າຊິໄດ້ແກງໜໍ່ໄມ້ບໍ່. ໂອເຄ ລ້າງຮຽບຮ້ອຍ. ຮຶບ ໃສ່ເນາະ ໄປກິນເຂົ້າບາດ ຫິວເຂົ້າແລ້ວ. ໂທ້ເນາະ ໂອ້ ຖ້ວຍບັກໃຫຍ່ ນ້ຳເຄິ່ງຖ້ວຍພີ່ນ້ອງເອີຍເນາະ. ແລ້ວແຕ່ຜູ້ມັກພີ່ນ້ອງເອີຍເນາະ. ໄປກິນເຂົ້າກິນນ້ຳກັນພີ່ນ້ອງເອີຍເນາະ. ນີ້ເປັນ ເພິ່ນທອດໄຂ່ຕັ້ງແຕ່ມື້ໃດນີ້ເນາະ. ຊີມເບິ່ງ. ໄດ້ຄືເກົ່າ ເຂົ້າຈ້າວນີ້ ເຂົ້າຫອມແບບວ່າ ອັນ ເຂົ້າຫອມ ເຂົ້າໃນນາເຮັດເອງຫັ້ນແຫຼະພີ່ນ້ອງເນາະ. ທາງປ້າເຕີເພິ່ນເຮັດແລ້ວກະເອົາໄປສີມື້. ເອົາຫຍັງ? ເຈົ້າກໍຖາມລາວຕິ ຈັກລາວເອີ້ນຜູ້ໃດ. ໂອເຄ ໂອເຄເນາະ. ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເອີຍເນາະ. ເອົາ ມາເດີ ກິນເຂົ້າແຊບໆນຳກັນເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ເພິ່ນວ່າຫຍັງເນາະ? ລາແລ້ວເດີພີ່ນ້ອງເອີຍເນາະ. ຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບນີ້ເນາະ. ຜິດພາດປະການໃດຂໍໂທດຂໍອະໄພຫຼາຍໆເນາະ. ຄລິບນີ້ລາແລ້ວພີ່ນ້ອງເອີຍເນາະ. ເອົາເປັນວ່າສະບາຍດີພີ່ນ້ອງເນາະ.